ສະບາຍດີເດີພີ່ນ້ອງໝົດສູ່ຜູ້ສູ່ຄົນ. ນີ້ພີ່ນ້ອງ ອັນນີ້ກໍຄືເງິນທອນເດີພີ່ນ້ອງເດີ ຈາກຊື້ໝໍ້ນ້ຳຮ້ອນ. ອັນນີ້ກໍຊິຂອບຄຸນພີ່ສາຍພິນຫຼາຍໆເນາະ ພີ່ສາຍພິນເພິ່ນຊື້ການ້ຳຮ້ອນໃຫ້ພີ່ນ້ອງເອີຍ. ນີ້ກໍເງິນທອນ ເພິ່ນທອນໃຫ້ ເອົາ ພໍດີສົ່ງກະເພາະກາເຟເນາະ. ຂອບມົກຂອບໃຈເອື້ອຍເພິ່ນຫຼາຍໆ. ການ້ຳຮ້ອນພີ່ນ້ອງ ເພິ່ນຂາຍນະ 870 ບາດເນາະ ເພິ່ນມາລົດລາຄາໃຫ້ອີກພີ່ນ້ອງ ເອົານຳແຕ່ 800 ເພິ່ນວ່າ. ຮ້ານທີ່ອົ້ນມາຊື້ພັດລົມກໍອົ້ນນະພີ່ນ້ອງເອີຍ ຮ້ານເພິ່ນນະຂາຍລາຄາຍ່ອມເຍົານະ ລາຄາພໍພັງ ຮ້ານເພິ່ນພີ່ນ້ອງເອີຍ ມາອຸດໜູນແດ່ເດີນີ້ເດີ. ພັດລົມນີ້ກໍຄືກັນນີ້ ຊື້ເພິ່ນກໍຫຼຸດໃຫ້ ໄປຊື້ກໍອົ້ນຕອນນະກະຫຼຸດໃຫ້ເລີຍພີ່ນ້ອງເອີຍ. ເຮົາວ່າບໍ່ຫຼຸດໄດ້ບໍ່? ເອົ້າ ຫຼຸດວ່າ ຫຼຸດໃຫ້ເລີຍພີ່ນ້ອງເອີຍ. ຮ້ານອື່ນນັ້ນບໍ່ໄດ້ຫຼຸດເລີຍ ເຮົາໄປຊື້ຕໍ່ກໍບໍ່ຫຼຸດພີ່ນ້ອງເອີຍ. ແຕ່ຮ້ານເພິ່ນນີ້ຫັ້ນລາຄາກໍພໍພັງພີ່ນ້ອງເອີຍ. ອົ້ນກໍມາຖາມເບິ່ງໄດນຳແດ່ພີ່ນ້ອງເອີຍ ເພາະວ່າໄດຖັງນ້ຳເຮົາມັນເພພີ່ນ້ອງ. ໝໍ້ຫຸງເຂົ້າ ໝໍ້ນ້ຳ ເຄື່ອງປັ່ນໝາກໝໍ້ໝາກໄມ້ ມີໝົດນີ້. ຫຼອດຟືນຫຼອດໄຟຮ້ານເພິ່ນມີຄົບໝົດ. ອັນນີ້ພັດລົມມາອົ້ນ ມາຊື້ກັບອົ້ນຕອນນັ້ນ ໂຕນີ້ແຫຼະນີ້ພີ່ນ້ອງ ລາຄາກໍພໍພັງພີ່ນ້ອງເອີຍ. ນີ້ຮ້ານເພິ່ນຂາຍລາຄາຊິແບບໄຄກວ່າຮ້ານອື່ນຫັ້ນນະ ສຳລັບອົ້ນເດີພີ່ນ້ອງເດີ ໄຄກວ່າຮ້ານອື່ນເນາະ. ເຮົາຕໍ່ເຮົາຫຍັງເພິ່ນກໍລົດໃຫ້ ເພິ່ນແຖມນ້ຳກິນອີກເດ້ພີ່ນ້ອງ. ເຮັດຫຍອກລູກພີ່ນ້ອງ ອາໂຕ້ ຂອງ ຂາຍເຄື່ອງອີກເດີ. ເອົ້າ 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 ຂອບອົກຂອບໃຈເພິ່ນຫຼາຍໆ. ດຽວເມືອ ຊິເມືອເຮືອນ ດຽວຊິແກະໃຫ້ເບິ່ງພີ່ນ້ອງເອີຍ. ບ່າວເຕ້ກໍຊື້ລອງເທົ້າໃຫ້ພີ່ນ້ອງເອີຍ ຄູ່ໜຶ່ງ ຍັງຊິຊື້ໃຫ້ນ້ອງບອນນຳເດີພີ່ນ້ອງເດີ. ອັນນີ້ເກັບເອົາ ເກັບເອົາ ນ້ອງບອນກໍຊິຊື້ໃຫ້. ດຽວອັນ ໄປຕະຫຼາດກ່ອນພີ່ນ້ອງ. ເຮັດວຽກໝົດປີພີ່ນ້ອງເອີຍ ບໍ່ໄດ້ຊື້ຫຍັງ ບໍ່ໄດ້ຫຍັງຈາກເມຍ ບ່າວເຕ້ກໍໄດ້. ຂໍເກີບຄູ່ໜຶ່ງ ຊື້ເກີບໃຫ້ຊະ. ບໍ່ໄດ້ຊື້ຫຍັງ. ເຮັດໄປສ້າງນັ້ນນະ ໄປເມືອ. ຍັງບໍ່ໄດ້ເມືອໄດ໋ ຍັງຊິໄປອັນນ່າ ໄປວຽກຢູ່ພີ່ນ້ອງ ຍັງມີວຽກ ໄປເບິ່ງໄດຕໍ່ ເພາະວ່າຮ້ານລາວນີ້ມັນບໍ່ມີໄດເນາະເຮີ້ຍ. ໄປເບິ່ງຖາມເບິ່ງໄດ ໄດນ້ຳເຮົາມັນເພພີ່ນ້ອງເອີຍ. ໄປ ແລ້ວກໍຊິໄປອັນນ່າ ແລ່ນເອກະສານແດ່ພີ່ນ້ອງ. ສາວສະບາ ເອົາອັນ ເພິ່ນຮັບປະກັນໃຫ້ຢູ່ບໍ່ນີ້ນະ? ຄືວ່າເຮົາໃຊ້ແລ້ວມັນບໍ່ຫຍັງນະ ມັນປ່ຽນໄດ້ບໍ່? ຄືວ່າເຮົາອັນນັ້ນນະ ຮັບປະກັນໃຫ້ຕິ ຄືວ່າເຮົາໄປໃຊ້ກ່ອນ. ເອີ ເພາະວ່າເອົາໄປໃຊ້ແລ້ວມັນ ສາຍມັນບໍ່ເຂົ້າບໍ່ຫຍັງ ແລ້ວມາປ່ຽນຄືນເພິ່ນວ່າ ເອົາມາຄືນ. ມີຢູ່ດອກໃບຮັບປະກັນຢູ່ໃນນີ້ນະ ມີຮັບປະກັນຢູ່ນີ້ ມີ ທາງຮ້ານເຂົາມີຮັບປະກັນຢູ່ແລ້ວ. ມ້ຽນໝູໝາກ່ອນເດີ. ສະບາຍດີພີ່ນ້ອງ ມາບັດນີ້ ຫຼັງຈາກໄປຊື້ອັນນັ້ນແລ້ວຮຽບຮ້ອຍ ຂ້ອຍກໍມາກິນຕຳ ກິນແຕ່ຕຳ ບໍ່ກິນເຂົ້າພີ່ນ້ອງ. ໂຕກໍນອນຫຼັບ. ລົມພັດ. ຊື້ໝໍ້ນ້ຳຮ້ອນມາແລ້ວກະນັ້ນພີ່ນ້ອງ ຢາກກິນຕຳ ຢາກກິນຕຳຫຼາຍມື້. ຂອບໃຈຫຼາຍໆເດີພີ່ສາຍພິນເດີ ຂອບພະຄຸນຫຼາຍໆ. ຄືເພິ່ນຊື້ການ້ຳຮ້ອນໃຫ້ພີ່ນ້ອງ. ໝໍ້ຫຸງເຂົ້າເພິ່ນກໍຊື້ໃຫ້ພີ່ນ້ອງ ໝໍ້ນ້ຳຮ້ອນອີກເພິ່ນກໍຊື້ໃຫ້. ສາທຸພີ່ນ້ອງເອີຍ ທີ່ເພິ່ນຊື້ໃຫ້ເຮົາເນາະພີ່ນ້ອງ. ຂອບມົກຂອບໃຈ ຂອບພະຄຸນຫຼາຍໆ. ນ້ອງບອນໄປໂຮງຮຽນ ພີ່ສາຍພິນກະໃຫ້ພາເດັກໆໄປກິນຂອງອະລ່ອຍໆກັນພີ່ນ້ອງເອີຍ. ແຕ່ນ້ອງບອນເພິ່ນຍັງເຈັບຄໍຢູ່ພີ່ນ້ອງ. ດຽວເພິ່ນຫາຍເຈັບຄໍ ຊິພານ້ອງບອນໄປກິນເດີ ພີ່ສາຍພິນເດີ. ມື້ຄືນນີ້ກໍອອກໄປຊື້ຢາໃຫ້ເພິ່ນມື້ຄືນ. ກືນນ້ຳລາຍກໍເຈັບເພິ່ນວ່າ. ອາຫານທ່ຽງເຮົາພີ່ນ້ອງ ກິນແຕ່ຕຳ ບໍ່ໄດ້ກິນເຂົ້າພີ່ນ້ອງ. ບ່າວເຕ້ລາວກໍກິນເຂົ້າປຽກ ລາວກໍບໍ່ໄດ້ວົນພີ່ນ້ອງ. ຖຽງກັນໝົດມື້ ໄປນຳກັນກະ ຜົວໄປທາງ ເມຍໄປທາງ ຄວາມຄິດບໍ່ຄືກັນ. ເລື່ອງການ້ຳຮ້ອນນີ້ກະ ອ້ນຄຸຍກັບເພິ່ນນະເປັນອາທິດແລ້ວພີ່ນ້ອງ ເລື່ອງຊື້ການ້ຳຮ້ອນ. ແຕ່ອ້ນກໍເລີຍມາເວົ້າສູ່ບ່າວເຕ້ຟັງວ່າ ພີ່ສາຍພິນເພິ່ນຊິຊື້ການ້ຳຮ້ອນໃຫ້ ຂ້ອຍຊິໄປຊື້. ກໍເລີຍວ່າບ່າວເຕ້ວ່າ ຖ້າຂ້ອຍມື້ໃດຢຸດວຽກກ່ອນ ໄປນຳກັນ ເພິ່ນວ່າ ໄປເບິ່ງນຳກັນ ໄປຊື້ນຳກັນ ບ່າວເຕ້. ກໍເລີຍບ່າວເຕ້ຢຸດ ແລ້ວກໍເລີຍພາກັນໄປຊື້ພີ່ນ້ອງ. ທີ່ຈິງນະເວົ້າກັນຫຼາຍມື້ແລ້ວ. ເວົ້າກັນເປັນສີ່ຫ້າມື້ແລ້ວ ເປັນອາທິດແລ້ວ ເວົ້າເລື່ອງນີ້ນະ ກັບເອື້ອຍເພິ່ນເນາະ ພີ່ນ້ອງເນາະ. າໃສ່ຖົງຢາງມາເລີຍ. ຂອບອົກຂອບໃຈຫຼາຍໆ ທີມພີ່ນ້ອງ. ກ່ອນອື່ນກໍຂອບອົກຂອບໃຈຫຼາຍເດີ ພີ່ສາຍພິນເດີ ໂອນກໍຂໍໃຫ້ເອື້ອຍມີສຸຂະພາບຮ່າງກາຍແຂງແຮງ ມີແຕ່ຄວາມສຸກຄວາມຈະເລີນພີ່ນ້ອງ. ຂອບອົກຂອບໃຈ ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ. ຂອບພະຄຸນ. ກິນພໍກິນໜ້າ ສະບາຍດີພີ່ນ້ອງ ບາຍບາຍ.